ແລກກັນເບິ່ງດູ ແລກກັນ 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 ຫຼຽວມາ. ແພ້ໂຕມີປີກ. ເອົ້າ ໂຕມີປີກ ໂຕນີ້ແຮງໃຫຍ່ເນາະ. ແມ່ນ. ໂຕໜຶ່ງນ້ອຍ ນ້ອງແຕ່ພະໄດ້ໂຕບໍ່ປີກ ໂຈນ. ໃຫຍ່ກວ່າໂຕບໍ່ປີກເນາະ. ນີ້ ໂຕນີ້ແຮງໃຫຍ່ນີ້. ໂຕນີ້ຊິເປັນແມ່ນາງເດ້ໂຕນີ້. ເປັນໃດ ຢາກເມືອແລ້ວບໍ່ດຽວນີ້? ຍັງ. ໄປ ໄປ ຍັງກໍເມືອແລ້ວ ມັນຄ່ຳແລ້ວເວົ້າ. ຂຸດອີກກິໂລກ່ອນຈັກໜ້ອຍ ພໍໄດ້ໄປຕື່ມກັນນະ ກິນມັນຈັ່ງອີ່ມ ອີ່ມຈຶ່ງເມືອເຈົ້າກະ. ໂຍ ມັນຄ່ຳເນາະ ນ້ອງແຕ່ ພໍເມືອແລ້ວເນາະ ໄປໄດ. ເຫັນວ່າມາໄຖນານຳລຸງວຽງ ເອົາ ຮັງນົກຂຸ້ມຕົວນີ້ ໄຂ່ມັນຈະເຮັດ ແຕກໄປແລ້ວ ມັນຕົກ. ໂອ້ ມັນບໍ່ ບໍ່ແມ່ນ ຮັງນົກຂຸ້ມມາ ມັນຢູ່ໃຕ້ດິນຢູ່ແລ້ວ. ຫື ໄປໃສ? ຕັ້ງແຕ່ຄືຕາໝານແທ້ວະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນມານີ້ກໍປາດໂທ້ ເອົາໃສ່ຜ້າຫົ່ມໃຫ້ຂ້ອຍກ່ອນ. ເວລາແລງພີ່ນ້ອງເອີຍ ທາງຊ່າງວຽງກະໄຖນາລຽບຮ້ອຍແລ້ວພີ່ນ້ອງເອີຍ. ເດ້ ເກັບເຄື່ອງເກັບຂອງຕຽມຊິເມືອ. ສະບາຍດີ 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 ບ່າວໂອລິຊາແນວກັບລຸງວຽງ. ສະບາຍດີ. ຊ່າງວຽງ ລຽບຮ້ອຍບໍ່ບັດນີ້? ລຽບຮ້ອຍ ໄຖຫົວນາຊິໄດ້ເມືອດຳນາທົ່ງ. ຊ່າງວຽງເມື່ອຍແຮງເບິ່ງນີ້ເນາະ. ຂອບອົກຂອບໃຈຫຼາຍໆ ທີ່ມາຊື້ເປັດສູ່ກິນມື້ນີ້ ເຈົ້ານະ. ຈຳເປັນແລ້ວເນາະ. ກັບນ້ຳເຢັນ ຂອບອົກຂອບໃຈຫຼາຍໆ. ໂດຍ ໂອ້ ລູກແພດລາວເມືອໄວແທ້ມື້ນີ້ ເປັນຫຍັງ? ລາວມີວຽກບໍ່? ເມຍລາວໂທບອກຊື້ລີໂລ. ໂອ້ ເມຍລາວຮ້ອນຢູ່ນາບໍ່? ແມ່ນ ເມຍໂທບອກຊື້ລີໂລ. ເກັບເອົາເບິດແລ້ວບໍ່ເຄື່ອງຂອງ ມີຫຍັງ? ເປັນຕາເປີດອີ່ຫຼີ ເມຍບອກຊື້ລີໂລຍັງນານເມືອ. ຄັນຂ້ອຍເມືອມາແຕ່ຫຶງບໍ່ໄດ້. ກິນນ້ຳເຢັນໄດ໋. ມາບໍ່ຈ່ອຍ? ຂ້ອຍກໍຊິເມືອຄືກັນ. ມາຈ່ອຍເດ້. ເມືອຄືກັນ. ໃຊ້ແລ້ວແນວຮີດມັນນະ. ຊື້ບໍ່ລີໂລນະເຈົ້າ. ເປັນໄດແຊບບໍ່ຕົ້ມເປັດ? ບໍ່ໄດ້. ໃຜເປັນຜູ້ຕົ້ມນະ? ຜົວນ້ອງແຕ່ບໍ່ ຫຼືນ້ອງແຕ່? ໃຜເປັນຜູ້ຕົ້ມເປັດນະ? ບ່າວຈ້ອຍໃຫ້ແລ້ວ ລາວເອົາເປັດລົງໝໍ້. ບ່າວຈ້ອຍເປັນຜູ້ເອົາລົງບໍ່? ເອົາ ໄປເບິ່ງທາງນັ້ນກ່ອນ ທາງວຽງເກັບເຄື່ອງຂອງຕຽມຊິເມືອພີ່ນ້ອງ. ເຮົາໄດ້ຂຶ້ນລົດໄຖລາວແລ້ວເນາະ ໄຖຮຸດກໍເປັນທີ່ລຽບຮ້ອຍແລ້ວ. ໄປ ໄປເບິ່ງທາງນັ້ນ ສຽງດັງອຶກກະທຶກຢູ່ພີ່ນ້ອງເອີຍ. ຕອນແລງໃກ້ຊິເມືອ ສົງໄສເພິ່ນເລັ່ງຂຸດຈິລໍ ຕຽມຊິກິນ ຕຽມຊິອັນ ຂຸດຈິລໍເມືອອັນ. ອ້າວ ສະບາຍດີ ສະບາຍດີນ້ອງກະລອກ. ໂດຍ ສະບາຍດີ. ໂອ້ ແມ່ນຫຍັງອັນນີ້ ຜົວເປັນຜູ້ຂຸດ ໂຕເອງເປັນຜູ້ຈົກບໍ່? ແບບວ່າເລັ່ງຂຸດເມືອກິນແລງບໍ່ນີ້? ແມ່ນ ຄ່ຳແລ້ວເດ້. ໄດ້ຫຼາຍແລ້ວບໍ່ຈິລໍນະ? ຮອດ 20 ບໍ່? ໂອ້ ປະມານ 50 60. ອັນນີ້ຊິຮອດ. ເອົາ ເມຍບ່າວວັດກໍຍັງຂຸດອຶກກະທຶກຢູ່. ເມືອລະອຸ່ນເຂົ້ານ້ອງແຕ ກິນເຮືອນນ້ອງແຕເລີຍ. ເປັນຈັ່ງໃດບັດນີ້ ຂົ້ວຈິລໍນ້ອງແຕນີ້ ຂຸດນຳກັນ. ສະບາຍດີລູກຫຼ້າ. ເອີຍ ສະບາຍດີເດີ. ຮ້ອນ ໄດ້ລະ ຂ້ອຍນະເລິກເດ້ ຂ້ອຍນີ້ນະ. ສະບາຍດີທ້າວທິວ ໃສ? ສະບາຍດີ. ໂຕໃຫຍ່ແທ້ນີ້ເນາະ. ມາຂຸດຕາມຮົ່ມພີ້ເດີ ຈານບອຍນະ ໄປຂຸດຢູ່ພຸ້ນມັນເລິກເດ້. ໂອ້ ນ້ອງແຕໃຫ້ຜົວເປັນຜູ້ຂຸດ ໂຕເອງເປັນຜູ້ຈົກ. ແຕ່ວ່າຊິໄດ້ຢູ່ຫວ່າງ 100 ປາຍ. ແມ່ນບໍ່ທ້າວ? ໂຢ ແຕ່ຂ້ອຍມາກໍສວາຍເຕີບເລີຍເນາະ ແລ້ວພາກັນກິນເຂົ້າ. ມື້ເຮັດກິນຢູ່ບ້ານນ້ອງແຕຕິ ຂ້ອຍລືມມາເຂົ້າເລີຍເດ້ມື້ນີ້. ຢູ່ເຮືອນເຮົານະ. ແມ່ນ. ຢ່າມັນມື້ອຸ່ນເຂົ້ານ້ອງແຕກໍໄດ້. ນ້ອງແຕກໍບໍ່ໄດ້ມາ ແລ້ວບາດນີ້ບໍ່ໄດ້ກິນ ບາດນີ້ເບິດໝູ່ເນາະ. ນີ້ພີ່ນ້ອງ ໄອ້ຊ່າງວຽງໄຖນາເປັນທີ່ຮຽບຮ້ອຍ ໄຖຮຸດນະ ເວົ້າງ່າຍໆຊະ ແລ້ວຈັ່ງມາໄຖຄົ້ນນຳຫຼັງ. ໂອ້ ຕາກ້າລາວກໍໄດ້ ຄ້ານຍ່າງໄປເບິ່ງມັນໄກ ລາວເຮັດຮົ້ວອ້ອມໄວ້ສີ່ຫ້າຮາວ. ອັນນີ້ຕາກ້ານະ ແຕ່ວ່າລາວຖ່າຍຮູບເປັນທີ່ຮຽບຮ້ອຍແລ້ວ. ພາຜົວນ້ອງແຕມາໄຖມື້ນີ້ກໍໄດ້ເນາະ. ເປັນໃດ ເມື່ອຍບໍ່ໄຖນາມານີ້? ທຳມະດາຢູ່ບໍ່? ເມື່ອຍ 2 ປີມາໄຖຄືໜຶ່ງ. ຜູ້ໄປຂຸດຫັ້ນນະ. ທາງນີ້ມັນບໍ່ມີ ມັນໂຕນ້ອຍ ມັນບໍ່ມີອັນໝາກໄມ້ກິນ. ເອີຍ ລາວບໍ່ມີເຂົ້າເດ້ນ້ອງແຕນະ. ບໍ່ມີໃນໃສ ຂ້ອຍເຫັນວ່າຈິດຊື້ມາໃຫ້ສອງສອບ. ບໍ່ ບໍ່ມີເຂົ້າມານີ້ ລືມມາເຂົ້າ. ແມ່ນບໍ່ນ້ອງແຕ? ແມ່ນ ລາວບໍ່ໄດ້ມາເຂົ້າ. ເອົາ ບໍ່ຍາກດອກ ມາເຂົ້າດຽວກໍໄດ້. ເມື່ອສາມໃສ່ກິດຈິຫຼໍ່ແລ້ວກັນເນາະ. ແມ່ນ ໃຫ້ບໍ່ບອດພັກຜ່ອນເລີຍເດ້. ນະ ນີ້ນ້ອງບອຍ ຂ້ອຍວ່າຊື້ປາດຸກມາ ມັນມີທາງນ້ຳອອກທາງດຽວອັນນີ້ ຂ້ອຍຢາກຂັງຫຍັງນີ້ ເປັນຕາຢູ່ບໍ່ໜອງປາ? ຢູ່ ຮະ? ຢູ່ ເພາະວ່າຢາກຊື້ປາດຸກ ເວລານ້ຳມານະ ມັນເຕັມເບິດເດ້ນີ້ຫານ້ຳນະ. ເຕັມຮອດ ປາແຍງອັນ ເອົາສອງຕໍ່ ຄື ບໍ່ ຂັງໜ້ອຍດຽວນີ້ເດ້. ມັນບືນໄດ໋. ໂອ້ຍ ບໍ່ຢູ່ ຄັນວ່າແນວນັ້ນ. ຮະ? ມັນຕ້ອງອ້ອມຮອບໜອງ. ປາປາກໄດ້. ບໍ່ ບໍ່ຢູ່ດອກ. ບໍ່ແລ້ວ ປາດຸກພັນແລ້ວ ມັນຈັ່ງໃຫຍ່ໄວ. ທາງມັນບືນ ຍາມຝົນ. ໄປບໍ່? ຝົນຕົກລິນແລ້ວມັນໄປບໍ່? ເມື່ອຍແຮງບໍ່ ຊ່າງວຽງນະ? ໂດຍ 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 ຊິໄປຫາເກີບ ຈັກເກີບຢູ່ໃສ. ມາໄຖນາຊ່ອຍຊ່າງວຽງ ພີ່ນ້ອງເອີຍ ບັດນີ້. ປ້າ ໂຕມີແຕ່ຂຸມຂຸດຈິຫຼໍ່ເກືອນຢູ່ແຖວນີ້ເນາະ. ປ້າ ໂຕເດ້ ນ້ອງແຕອຸ້ມຂ້ອງໄລ່ຜົວເລີຍມື້ນີ້. ຊ່າງວຽງເກັບເຄື່ອງຂອງຕຽມຊິເມືອ. ມັນເລິກຈິຫຼໍ່ຍາມນີ້ນະ ຄັນຍາມກ່ຽວເຂົ້ານະຄັກແຮງ. ເປັນຊ່ອນກັນເນາະ. ແມ່ນ ມ່ວນໄດ້ຂຸດຄາວດຽວກໍຈົນເຄິ່ງຂ້ອງ. ແຕ່ມັນໄຂ່ເນາະ. ເຫັນບໍ່ຮູມັນ? ໃຫ້ລູກ. ອັນນີ້ນະ ຊ່ຳເຮົາຊາວນາແລ້ວກັບເອື້ອຍນະ. ແລ້ວ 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 ແລ້ວ. ໃຊ້ຈິຫຼໍ່ຕັ້ງແຕ່ໄຂບໍ່ໄດ້ບໍ່? ມັນຊິໄປ. ບັດເມືອເຮືອນຈັ່ງໄຂເບິ່ງເນາະ. ແມ່ນ. ໄຂຖອກໃສ່ນ້ຳໄດ້ຫຼາຍເດ້ ໄດ້ຫຼາຍເດ້. ນີ້ເບິ່ງ ເບິ່ງບໍ່? ວ້າວ ເປັນ 20 ໂຕ. ດຽວມັນຫຼວງຫຼາຍ. ໄປວຽງເລາະອະນາໄມ. ເຮີ້ຍ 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 ເຖິງແລ້ວນະແມ່. ເດ້ ເດັດດອງໆຢູ່ນີ້. ໃສ ໃສ ບໍ່ຄຸມບໍ່? ຂ້ອຍວ່າຍາມສັບມ່ວນກວ່າ. ຮະ? ຍາມສັບເອົາ ມັນອອກແຕ່ຫູເດ້. ມາ ມາ ນ້ອງບອຍ ຂ້ອຍຊິພາມາເບິ່ງນີ້ ມານີ້ ຍ່າງໄປພຸ້ນ ເຈົ້ານະ. ມາສຽມນະ. ຂ້ອຍຊິປຶກສາເລື່ອງໜອງປາຂ້ອຍນີ້ນະ ນີ້ເນາະ ຂ້ອຍມີໜອງອັນນີ້ແຫຼະ ຂ້ອຍວ່າ ຂ້ອຍວ່າຢາກຊື້ປາດຸກມາຈັກ 200 ໂຕ ມາປ່ອຍລົງລະອັດທາງນ້ຳເຂົ້າ ມີທາງດຽວນີ້ ທາງນ້ຳເຂົ້ານີ້ ເອົາແຍງກັ້ນໆລະ ມັນເປັນຕາຢູ່ບໍ່? ມັນກັ້ນລະຫວ່າງນີ້ນະ ບໍ່ຢູ່ດອກ. ເອົ້າ ນ້ຳສົມມຸດມັນເຕັມນີ້ ມັນກໍໄຫຼອອກພຸ້ນນີ້ ບໍ່ແມ່ນໄດ້ໄຫຼໄປທາງອື່ນ ມັນໄຫຼໂຄ້ງຄືນພຸ້ນ. ມັນບໍ່ອອກດອກ ນ້ຳມັນໄຫຼນີ້ ມັນອອກ ມັນປີ້ນອອກໂລດຄັນນີ້ນະ. ເວລາຝົນຕົກນະບໍ່? ແມ່ນ ຝົນຕົກແລ້ວມັນປີ້ນອອກ ມັນບໍ່ອອກດອກທາງນ້ຳ ທາງນ້ຳ ມັນຊິບືນອອກເລີຍ. ບໍ່ຢູ່ບໍ່? ບໍ່ຢູ່. ຄັນເຮົາອ້ອມແຍງຈັກສອງຕໍ່ນີ້ຢູ່. ບໍ່ປ່ອຍກໍໄດ້. ໂອ້ ບໍ່ປ່ອຍກໍຢ່າລະ. ຄັນປ່ອຍປາອື່ນຢູ່ບໍ່? ຄືກັນ ໄປເບິດ. ຄັນປາປາກນີ້ ໜ້າຊິຢູ່ ເຮົາກໍ ໂອ້ຍ ເຂົາໃສ່ຂ້າງໆ ມັນພັນນານໃຫຍ່ເດ້ປາປາກເນາະ. ແມ່ນ ນານໃຫຍ່ ຄັນເຮົາລ້ຽງໃນນາເຂົາຫັ້ນໃຫຍ່ໄວ. ອັນນີ້ໜອງແບບນີ້ ຄັນປາດຸກຈະໃຫຍ່ໄວເນາະ. ຄືໃຫຍ່ໄວອີກ ອັນນີ້ນະ ມັນຄືມີປາໄດ້ເປັນກືດເປັນກືດ. ມີຢູ່ປາທຳມະຊາດເກົ່າ ແຕ່ວ່າບໍ່ຫຼາຍ. ໄປຊັ້ນນະ ຢ່າລະຊະ ຄັນຢ້ານມັນໄປກໍໄດ້. ບໍ່ອັນນັ້ນດອກ ຄັນຊິລ້ຽງກະຂຸດຢູ່ເຮືອນເຈົ້າ. ບໍ່ຂຸດນະ. ເຫັນຄົບແລ້ວບໍ່? ຕຽມຊິເມືອແລ້ວ ຊ່າງວຽງເກັບເຄື່ອງຂອງໄຖນາແລ້ວເນາະ. ເບົາລິເມືອປະແລ້ວພຸ້ນ. ສົ່ງນ້ອງແຕງໂມມາ. ອົນໄປຊິໄດ້ ອ້າຍໃຫຍ່ລູກຊາຍໂທນກໍຢູ່ນຳຍ່າ. ພີ່ ພີ່ ໂອ້ຍ ຈິຫຼໍ່ນະ. ຂຸດຍາກຫັ້ນນະ. ບໍ່ຈ້ອຍ ເມືອປະກັນແລ້ວບໍ່? ວ່າຈ້ອຍເມືອແລ້ວ ຊ່າງວຽງກໍຊິເມືອຕິດລົດໄຖຄືກັນ. ລຸງວຽງເມືອແລ້ວບໍ່? ໂດຍ ໂດຍ ເມືອໜ້າຮ້ານກ່ອນ ລືມໄປຢ້ຽມໄປຄອຍກັນເດີ ນ້ອງບອຍກໍໄດ້ ນີ້ ໜ້າຈະຕົກນ້ຳນັ້ນຫຼືເປົ່າ? ຮະ? ໃສ່ເກຍສາມເລີຍ ຄ່ຳເນາະ ນີ້ຕົກນ້ຳບໍ່? ຮະ? ເອົາກະຕຸກນ້ຳອ້າຍອີ່ຫຼີອັນນີ້ ເບິ່ງແດ່ ຄັກເດ້ ໃບໄມ້ຍາມນີ້ເນາະ ຮົ່ມ ກົກຫຍັງເດ້ ກົກໝົດເດ້ ແຕ່ຂ້ອຍກິນໄດ້ແຕ່ນ້ອຍມາກ ແມ່ນ ກິນໝາກເນາະ ແມ່ນໆໆ ເອົາໃບນີ້ລະເຮັດຈະລວຍ ຕັກນ້ຳໃນຫັ້ນໂຊກກິນ ຊິໄດ້ໃຫ້ສຽມເຈົ້າໃຫ້ລູກສາວຂຸດຊະວະ ເອົາ ລູກສາວຢາກໄດ້ໃຫ້ຢູ່ພຸ້ນ ໃຜແນ່ແຕ່ຂວາຍຈິລໍຫຼາຍເນາະ ຍາມດຳນາຊິມາອີກຢູ່ບໍ່ນີ້? ມາ ຄັນໄປເອົາມາບໍ່? ເດ້ ມັນໄດ້ຫຼາຍເຕີບ ແຕ່ເຮົາສີ່ຄົນນີ້ກິນບໍ່ເບິດດອກໃນຂອງ ໃຫ້ນ້ອງແຕຍັງເບິ່ງກ່ອນ ຢ່າພ້າວ ໄປ ໂອ້ຍ ມາໃຫ້ FC ເບິ່ງ ເອີຍ ເອົາຕົວໃໝ່ ຕົວໃໝ່ ໂອ້ ຢູ່ບ້ານນີ້ ເອົາ ຊ່ວງເພິ່ນພາເມືອເຮືອນເພິ່ນ ຂຸດນີ້ ພັດຍ່າງ ບໍ່ຕ້ອງຫ່ວງເນາະ ເນາະ ເຮົາຄວາມຫຼາຍນະ ເຮົາ ໄປ ໄປເລີຍ ໄປຂຸດມາ ໂອ້ ໄດ້ 70 ໂຕ ໄປແປັບດຽວ ໂອ້ ໄຖນາຈົນ ນ້ອງບອຍນີ້ມັນກໍອາຍຸເທົ່າໃດ? ສ່ຳກັນກັບນ້ອງແຕບໍ່? 19 ໂອ້ ໄຖນາຈົນເມື່ອຍແລ້ວ ຍັງຂຶ້ນມາຂຸດຈິລໍຊ່ອຍເມຍຢູ່ເພິ່ນນີ້ເນາະ ມື້ນີ້ຖືວ່າສຸດຍອດ ບໍ່ຂຸດໃຫ້ກິນໄດ໋ ບໍ່ປັນກິນບໍ່ ຄັນບໍ່ຂຸດ ບໍ່ໄດ້ ເອົາເລີຍ ຮ້າຍບໍ່? ສັບຈິລໍຖິ້ມເລີຍ ສັບກ້ອນດາກມັນບໍ່ນີ້ ຫຼືວ່າໄດ້ນີ້? ສັບດາກມັນ ໂອ້ ຫັກມັນໄດ້ບໍ່ ເພິ່ນເບິ່ງນີ້ ອ້າວ ເບິ່ງນີ້ ຈິລໍ ເບິ່ງນີ້ ປະເທດໃດເອີ້ນວ່າ ຈີນາຍບໍ່? ຈິລໍ ຈິລໍ ແມ່ນ ຄັນອິນເດຍ ຄັນອິນເດຍ ຫຼືວ່າຝຣັ່ງມາຢູ່ໄທດົນນີ້ ຈະເອີ້ນວ່າຈິລໍ ຈິລໍ ແມ່ນ ຫວຽດເດ້ ມັນຍັງເອີ້ນຈິລໍ ເອົາດີ ເອົາມາຂຸດນະ ຂອງໂລດ ເຖິງອີກແລ້ວບໍ່ດຽວນີ້? ນີ້ ອ້າວ ຄືເຖິງໄວແທ້ນີ້ ໂຕນັ້ນຍັງບໍ່ ຄາວດຽວເຕັມທ້ອງເລີຍ ມື້ໜ້າຕ້ອງເອົາຕູ້ປັ່ນມາເນາະ ບໍ່ ບໍ່ເອົາມາ ບໍ່ຢາກໄດ້ ຂະໜາດເຮົາມາຊ່ຳນີ້ຍັງປວດຫົວເລີຍ ວ່າດອກ ເອົາ ມັນແດດເນາະ ລາວມາລາວມັນຢູ່ຍາກແລ້ວ ອັນໃດເຖົ້າ? ລອງເບິ່ງດູ ໃສ່ເມຍເຂົານີ້ ນີ້ບັກກ້ຽງ ໝາກຫຍັງເພິ່ນເອີ້ນ ໝາກຕຣູມກາ ໂອ້ຍ ຫູເສຍ ຫູເສຍ ພວກໄປຂຸດທາງໜ້າເຮືອນພຸ້ນມັນຫຼາຍນະ ທາງໜ້າຖຽງ ເສຍຫຼາຍສຽມນະ ບາດນີ້ລໍແຕ່ຖ້າມາດຳໄດ້ ບາດນີ້ໄຖຫຸດນາແລ້ວແລ້ວນະ ຄັນຢາກມາລະຊິໄປສູ້ເອົາອີກ ໄຖເຖິງດຳເຖິງຂາດ ແຮງຫຼາຍໄຖດຳນະ ມັກບໍ່ໄຖຂາດກໍໄດ້ ໄດ້ເບິດ ໄດ້ເບິດ ເອີຍ ມັນກໍຍາກກ່ອນໄຖຄົ້ນຢູ່ເນາະ ເຮີ້ຍ ແມ່ນຫຍັງເຂົາໃຫ້ທັງກະຕຸກສະເພາະ 7000 ນະ ບໍ່ແລ້ວ ກະຕຸກແລ້ວເຂົາກໍຊິມາເອົາມື້ໜ້າ ຢູ່ເຮືອນເຮົາ ແມ່ນໆ ເອົາໄປໃຫ້ຂ້ອຍກະຕຸກນະ ບໍ່ແລ້ວ ອ້າຍກໍຫາໄດ້ໃຊ້ໜີ້ກະຕຸກເຂົາແລ້ວ ເວົ້າ ນາງເດຍ ມາຂຸດຈີ່ຫຼໍ່ຊ່ອຍເອື້ອຍແຕແດ່ລູກ ນ້ອງແຕໄດ້ເພິ່ນເອີ້ນນະ ເພິ່ນເອີ້ນເຈົ້ານະ ນ້ອງເອີຍເນາະ ນ້ອງແຕ ເພິ່ນເອີ້ນນຳພໍ່ເນາະ ພໍ່ພາເອີ້ນເດ້ ເພິ່ນເອີ້ນນ້ອງແຕ ໂອ້ຍ ລູກສາວຂ້ອຍຄືເກີດດົນແທ້ວະ ຂ້ອຍກໍໄດ້ເປັນນ້ອງແລ້ວຊັ້ນ ເພິ່ນເອີ້ນນ້ອງແຕໄດ້ ລູກສາວຂ້ອຍເອີ້ນນະ ພໍ່ພາເອີ້ນແນວໃດລະເອີ້ນເດ້ ຂຶ້ນມາແຕ່ໄຖນາກໍມາຂຸດຈີ່ຫຼໍ່ພີ່ນ້ອງເອີຍ ຄັກບໍ່? ເອົາ ຖາມອີ່ຫຼີ ມ່ວນບໍ່ມານາມື້ນີ້? ມ່ວນ ໄຄກວ່າຢູ່ເຮືອນ ໄຄກວ່າຢູ່ເຮືອນ ແມ່ນ ຢູ່ເຮືອນລະມັນອັນ ມັນຢູ່ບ່ອນເກົ່າ ມັນຢາກເຫງົາເນາະ ຢູ່ແຕ່ບ່ອນເກົ່ານະ ຊິໄປເລາະແຄ່ນັ້ນກໍ ເອົາ ນາທົ່ງໄດ້ຊິໄປບໍ່? ນາທົ່ງໃດ? ນາໃກ້ບ້ານລຸງວຽງນີ້ ຢາກໄປເບິ່ງບໍ່? ແຮງຄັກກວ່ານີ້ອີກ ເອົາ ກໍໄປ ຄັນໄປເອົາໄປບໍ່? ໄປ ບໍ່ໄດ້ຈ້າງໃດ ເອົ້າ ຊິຫາແຕ່ຈ້າງຫຍັງ ໄປຫຼິ້ນ ໄປເອງນີ້ ໄປຫຼິ້ນນີ້ ບໍ່ຢາກຢູ່ເຮືອນນີ້ ຢູ່ແຕ່ເຮືອນກໍເຫງົາເນາະ ໝູ່ພາໄປຫຼິ້ນ ແມ່ນ ນຳນີ້ນຳໄຮ່ນຳນາເດ້ເນາະ ຢູ່ບ້ານຍັງບໍ່ໄດ້ຢູ່ເຮືອນໄດ້ກັນແນວນີ້ນະ ແມ່ນແລ້ວ ຢູ່ເຮືອນມັນເຫງົາ ບໍ່ມີໃຜລະຍາມນີ້ ໄປຫຼິ້ນທົ່ງໄຮ່ທົ່ງນາ ຍ່າງວຽງເມືອປາລະ. ອີ່ມບໍ່ ກິນຕົ້ມເປັດໝູເວັນນີ້? ອີ່ມ. ນີ້ກະ ເລິກບໍ່? ເດີ ເດີ ເດີ. ອຸ້ຍ ໂອ້ ບໍ່ໝົດ ໂຕໃຫຍ່ບໍ່? ໂອ້ ເອົາປີກ ເອີຍ ອຸ້ຍ ມີເລກໃນຫົວ ເອົາແລະ ໃສ່ໆ ຍັງກະ ປີກເລີຍ ໃຫຍ່ແຮງໂຕນີ້ ມີໂຕເປັນປີກເລີຍ. ຫ້ອງນ້ອງແຕ່ມາ ເອົາໄປໃຫ້ລາວ ໄປໄດ້ຖືຂອງບັດນີ້ ນ້ອງແຕ່ແລ້ວ ໄປໆ ເອົາໄປໃຫ້ ຍ່າງໄປໃສ່ຊ່ອງ ລາວບໍ່ມາ ມັນຕາພີ້ເດີ ພີ້ແຖວເດີນພີ້. ເອີ້ນເອົາຂອງນຳນ້ອງແຕ່ບໍ່ດຽວນີ້? ເອີ ກຸກນ້ອຍໆນີ້ ເມື່ອນີ້ຈິລໍນີ້ຊິເຮັດອະໄລກິນແຕ່ເຮົານີ້? ຂົ້ວ ຫຼືວ່າໝາກປົ່ນບໍ່? ແລ້ວແຕ່ແລ້ວ ປົ່ນ ເອີ ຊິເກັບບັກແຕກກິນເບິດ ມີກະຕ່າຍເບິດລະ ຜັກອີ່ຫົ່ມມັນເສຍຖິ້ມເບິດລະ ແມ່ນລວກກິນກັບແຈ່ວຈິລໍ. ແລກກັນເບິ່ງດູ ແລກກັນ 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 ຫຼຽວມາ. ເອີ ແພດໂຕມີປີກ ເອົ້າ ໂຕມີປີກ ໂຕນີ້ແຮງໃຫຍ່ເນາະ. ແມ່ນ ໂຕໜຶ່ງນ້ອຍ ນ້ອງແຕ່ພະໄດ້ໂຕບໍ່ປີກ ໂຈນ ໃຫຍ່ແຕ່ໂຕບໍ່ປີກເນາະ. ນີ້ໂຕນີ້ແຮງໃຫຍ່ນີ້ ໂຕນີ້ຊິເປັນແມ່ນາງເດ້ໂຕນີ້. ເປັນໃດ ຢາກເມືອແລ້ວບໍ່ດຽວນີ້? ຍັງ ໄປໆ ຍັງກໍເມືອແລ້ວ ມັນຄ່ຳແລ້ວເວົ້າ. ຂຸດອີກກິໂລກ່ອນຈັກໜ້ອຍ ພໍໄດ້ໄປຕື່ມກັນນະ ກິນມັນຈັ່ງອີ່ມ ອີ່ມຈຶ່ງເມືອເຈົ້າກະ. ໂຍ ມັນຄ່ຳເນາະນ້ອງແຕ່ ພໍເມືອແລ້ວເນາະ ໄປໄດ໋. ເຫັນວ່າມາໄຖນານຳລຸງວຽງ ເອົາ ຮັງນົກຂຸ້ມຕົວນີ້ ໄຂ່ມັນຈະເຮັດ ແຕກໄປແລ້ວ ມັນຕົກ. ໂອ້ ມັນບໍ່ ບໍ່ແມ່ນ ຮັງນົກຂຸ້ມມາ ມັນຢູ່ໃຕ້ດິນຢູ່ແລ້ວ. ຫື ໄປໃສ? ຕັ້ງແຕ່ຄືຕາໝານແທ້ວະ ຫຼືເດົາເອົາວະ? ເອີ ອັນນັ້ນມັນຕົກລົງມາຮັງນະ. ນີ້ແຫຼະ ຢູ່ໂຄກຢູ່ປ່າມີຮັງນົກເນາະ. ອັນນີ້ຄວາຍນີ້ນ້ອງກະລອກ. ເຮີ ໂຕໃຫຍ່ອີກແລ້ວບໍ່? ໃຫຍ່ອີກແລ້ວ ປີກອີກແລ້ວ. ໃສ ຕັ້ງພີ້ ຕັ້ງພີ້ໂຕໃຫຍ່ເດີ ຕັ້ງພີ້. ບໍ່ ພໍດີສ່ຳນີ້ເລີຍ ສ່ຳນິ້ວມືກຸດ. ຕັ້ງຂຸມລາຍວ່ະ. ໄປໆ ຂຸດໂຄ້ງເມືອລົດພຸ້ນນະ ເມືອໄດ໋ ອ້າຍຢາກເມືອແລ້ວ ມັນຄ່ຳແລ້ວ. ມັນແທ້ເຫັນອີກແລ້ວບໍ່ດຽວນີ້? ຮະ ລະ ກວ່າເຫັນດຸແທ້ວະ. ຕໍ່ເອົານີ້ ອຸ້ຍ ນົກຂຸ້ມແລ້ວວະ. ນີ້ຮັງມັນ ເຫັນອີກແລ້ວບໍ່ດຽວນີ້? ນີ້ຮັງມັນອັນນັ້ນແລ້ວນີ້. ເອີ ຮັງເກົ່າ ສະແດງວ່າຢູ່ນີ້ມີແຕ່ຮັງນົກເນາະ. ນົກຂຸ້ມຫຼາຍ. ໄປ ໂຄ້ງເມືອລົດນະ. ໄປໆ ໂຄ້ງເມືອລົດນະ ເມືອມັນຄ່ຳເດ້. ໂອ້ ລູກສາວ ອີຫຼ້າຈະເຂົ້າປ່າລູກ. ເມືອ ຮ້ອງພໍ່ໄປອຸ້ມບາດ ລູກສາວກໍໄດ້. ສະບາຍດີປ້າລຸງແດ່ລູກ. ສະບາຍດີ. ອີຫຼ້າມາຫຍັງມານີ້? ມາຂຸດຈິລໍ. ມາຂຸດຈິລໍ. ໂອ້ ຫົວຫຍຸ້ງຫົວຍອງ ບໍ່ອາບຮອດນ້ຳບາດ ມັນຮ້ອນ ມານາມັນກໍແບບນີ້ລະ. ໂອ້ ຂຸດຈິລໍເກັ່ງເວີຍເພິ່ນນີ້. ໄປໄດ້ເມືອນະ ມັນບໍ່ເປັນເດ້ນີ້ ຢາກເມືອລະ ມັນຄ່ຳລະ. ອີຫຼ້າ ໄປ ໄປຂຶ້ນລົດ ໄປ ເຮົາເມືອປະນ້ອງແຕກັບຜົວໄປ. ຊິເມືອປະຂ້ອຍຢູ່ບໍ່? ເມືອປະເພິ່ນເນາະ ໃຫ້ເພິ່ນຍ່າງເມືອເນາະ. ເມືອປະຂ້ອຍຢູ່ບໍ່? ໃຫ້ເພິ່ນຍ່າງເມືອເນາະລູກ. ຄິດ ລູກກໍຄິດ ພໍ່ກໍຈະເມືອປະ. ເມືອປະປະ ເມືອປະເພິ່ນບໍ່? ເອົາ ບອກພໍ່ໜ່ອຍແມ ຄັນເມືອປະ ພໍ່ຊິພາເມືອນີ້ປະ ໃຫ້ເພິ່ນຍ່າງເມືອເນາະ. ອີຫຼ້າຊິເມືອສົ່ງບໍ່? ບໍ່ຢາກເມືອປະ ຊິເມືອສົ່ງລູກກໍໄດ້. ບອດໂຕ ໄດ້ຈິລໍໃຫຍ່ແຮງ. ໄປ ເມືອ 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 ໄປຂຶ້ນລົດບາດນີ້ ມັນຄ່ຳໄດ໋. ເປັນໄດ໋ນີ້ ມີນ້ຳອຸ້ມເອົາຄົນພັດບໍ່ໄດ້ ນ້ອງແຕ່ພັດ ຂ້ອຍຊິຖືກ້ອງກໍໄດ້. ເອົ້າ ຖືກ້ອງໃຫ້ຂ້ອຍຊະ. ບໍ່ໃສ່ເກີບເຮີ້ຍ. ອີຫຼ້າບໍ່ຖືເກີບເຮີ້ຍ. ໄປ ເມືອໄປຂຶ້ນລົດ. ອຶບ ໄປບາດນີ້ ເມືອ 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 ໄດ້ເວລາແລ້ວ. ແມ່ໄປໃສລູກ? ຮະ? ເອົາ ວິດໜ້າແລ້ວ ແລ່ນ ແລ່ນບາດນີ້ໄປລົດ ເລັວໆ. ຮ້ອງເອົາໃຫ້ເບິດຄູ່ໂຕເດີໝານະ. ເອົາ ໝາໂຕນັ້ນຄົບ. ແມ່ນາງເດຍເດ້ຢູ່ໃສ? ມານີ້ກ່ອນໄດ໋ ມາຫາມຖັງນ້ຳແຂງກ່ອນໄດ໋ ຂຶ້ນລົດນະ. ແປ້ງອັນນີ້ກ່ອນ ແປງພື້ນທີ່ກ່ອນບໍ່? ແປ້ງໝ່ອງໄວ້ກ່ອນ ຕັ້ງໄວ້ຈັ່ງຊີ້ແຫຼະ ເຈົ້າແລ່ນແລ້ວມັນຖອຍ. ໄປ ຕາກອງໄວ້ ໄປ ຫາມຖັງນ້ຳແຂງຂຶ້ນລົດກ່ອນ. ວ້າ ບໍ່ແມ່ນນ້ຳແຂງຍັງຫຼາຍບໍ່ ບ່າວບອດ? ເອີ ກໍເອົາເມືອໄປກິນແລ້ວ ຫາມໂທງພຸ້ນແລ້ວເນາະ. ທາໜ້າກ່ອນວະ. ບໍ່ແມ່ນນຳເຮົາທວງບໍ່? ຈະເວົ້າອີກລູກລະ. ອັນນີ້ຢືມຖັງບ່າວໂອລິ ບໍ່? ຖັງນ້ຳແຂງບ່າວໂອລິ ນີ້ຢືມເອົາມາ ອັນນີ້. ເດ້ ນີ້ແຫຼະ ເດ້ ໃຜຊິຂີ່ທາງຫຼັງວະນີ້? ເຮີ້ຍ ເອົາບັກໂດຂຶ້ນມາ ຂຶ້ນເກົ່າ. ຕຽມ ຕຽມ ເອົາມາຂຶ້ນລົດໄປ ນ້ອງຫາ ເມືອ ເມືອ ຄ່ຳລະ. ຊ່າງວຽງເກັບເຄື່ອງເມືອໄປແລ້ວ ລໍຖ້າມື້ມາດຳບາດນີ້ອີກປະມານທິດໜຶ່ງພີ່ນ້ອງເອີຍ. ງາກຄັນໄດໃຫ້ເພິ່ນກ່ອນ ຢ້ານໝາຂຶ້ນທົ່ວທີບ. ນາງດຽວຂຶ້ນໃນບໍ່ ໂຕນ້ອຍນະ? ຂຶ້ນແລ້ວບໍ່? ຂຶ້ນແລ້ວກໍຢ່າດອກ ຢ້ານວ່າຢູ່ໃນຄິງລົດບໍ່ບອດ ໜ່ວຍຕິດຄິງລົດແລ້ວເດ້. ນ້ອງແຕ່ຊິຂີ່ທາງນອກຫຼືທາງໃນມື້ນີ້? ໃຫ້ນ້ອງບອຍຄຸມເຄື່ອງຢູ່ນອກເດີເຈົ້າເດີ. ໂອເຄ ນັ່ງຊີ້ແຫຼະ ຍາມກະໂຕ່ງໃຫ້ແດ່ເດ້. ເວລາເຮົາແລ່ນທາງດີມັນຊິຂວ້ຳ ເຮົາຕ້ອງປະໄວ້ແບບນີ້. ເຈົ້າກໍແລ່ນ 50 20 ນີ້ນະ ໃຜຊິໄປແລ່ນຫຼາຍ. ເອົາແວ່ນໃຫ້ຜົວເລີຍບາດນີ້ ເມືອ ຊ່າງວຽງເມືອກ່ອນແລ້ວເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງເດີບາດນີ້. ເມືອເດີ ເມືອຮອດເຮືອນຊິຖ່າຍໃຫ້ເບິ່ງອີກເນາະ ວ່າຈິລໍນີ້ຊິເຮັດແນວໃດກິນ. ໃຊ້ຈິລໍນະ? ຢູ່ກອງນີ້ ຫຼາຍບໍ່? ເມືອຮອດເຮືອນຈັ່ງເບິ່ງເນາະ. ເມືອຮອດເຮືອນຈັ່ງເບິ່ງ ໄຂ່ມັນຊິປຸດໄປພີ່ນ້ອງ. ເອົາ ໂອເຄ ສະບາຍດີເດີ ສະບາຍດີ. ອ້າວ.